ສັງເກດບໍ່ວ່າທຸກຄົນຈະເຫັນແຂກມາເຮືອນແລຕະຫຼອດເລີຍ. ຄອບຄົວພວກແລນະເປັນຄົນທີ່ມັກຮັບແຂກສຸດໆເລີຍທຸກຄົນ. ຜູ້ໃດຢາກມາຫາກໍຄືມາໄດ້ເລີຍ, ຍິນດີຕ້ອນຮັບສະເໝີ. ແລະມື້ນີ້ເອື້ອຍນັກການເມືອງກໍຈະມາຫາເນາະ, ມາກິນເຂົ້າກິນນ້ຳຊານຳ. ນີ້ເດ້ ເວົ້າແລ້ວ ລະເພິ່ນກໍມາຮອດແລ້ວ. ແລະມາກໍຄືເກົ່າທຸກຄົນ, ເພິ່ນບໍ່ເຄີຍມາມືເປົ່າເລີຍ. ເພິ່ນນະຊື້ເສື້ອມາຕ້ອນເອດາອີກລະ. ແລະຫັ້ນແທບຈະບໍ່ໄດ້ຊື້ເຄື່ອງໃຫ້ເອດາຫຼາຍເລີຍເນາະ, ມີແຕ່ຄົນເອົາມາໃຫ້. ພວກແລກັບເອື້ອຍໄອແຊ ຫຼືວ່າເອື້ອຍຜູ້ນັກການເມືອງຫັ້ນນະ ຈະແບບຄ້າຍໆຄອບຄົວດຽວກັນເລີຍ. ລາພັກໂຮງຮຽນນ້ອງຊາຍກໍຈະມາຢູ່ພີ້ເລີຍເນາະ, ລະເພິ່ນກໍຈະມັກທ່ຽວມາກິນເຂົ້ານຳອັນເອື້ອຍນັກການເມືອງ. ແລະມື້ນີ້ພວກແລກໍພາກັນກຽມຂອງກິນໄວ້ຫຼາຍເຕີບເລີຍ, ມີຂອງຫວານແດ່ ເບີເລັກແດ່ເນາະ ສະຫຼັດແດ່ ລະກໍມີນ້ຳຊົງນ້ຳຊາເນາະ, ມີຊາລມາ ຫຼືວ່າໃບອະງຸ່ນຫໍ່ເຂົ້າຫັ້ນຄົບຊຸດ. ແລະເບິ່ງເອດາຢາກໃສ່ຕຸ້ມຫູ ແລະກໍໃສ່ຕຸ້ມຫູໃຫ້, ແລະເພິ່ນກໍເຮັດຍົກສອງນິ້ວໃຫ້ແລຖ່າຍຄລິບທຸກຄົນ, ແລະກໍເຂີນບິດໄປບິດມາ. ແລະຕອນນີ້ແມ່ນເພິ່ນຍ່າງໄປໃຫ້ລຸງໆປ້າໆເພິ່ນເບິ່ງໄດ໋ນີ້ທຸກຄົນ, ເພິ່ນໄປໂຊຕ່າງຫູເພິ່ນ. ແລະຜູ້ນັ່ງປິ່ນຫຼັງຫັ້ນກໍແມ່ນເອື້ອຍເນາະ, ມື້ນີ້ເອື້ອຍບໍ່ໃຫ້ຖ່າຍທາງໜ້າທຸກຄົນ ເພາະວ່າເພິ່ນບໍ່ໄດ້ແຕ່ງໜ້າ. ແລະເຫັນແຕ່ເອື້ອຍຜູ້ນັກການເມືອງມາຢາມພວກແລ ແຕ່ບໍ່ເຫັນແລໄປຢາມເພິ່ນ. ຄົນຄືຊິສົງໄສແມ່ນບໍ່ວ່າເປັນຫຍັງພວກແລຄືແບບບໍ່ໄປເຮືອນເພິ່ນແດ່ຊີ້ນະ, ມີແຕ່ພວກແລຮັບເພິ່ນ. ຫຼາຍເພິ່ນຈະເຮັດວຽກໜັກແຮງທຸກຄົນ, ເພິ່ນຈະບໍ່ຄ່ອຍມີເວລາມາຮັບຄົງຮັບແຂກດອກ. ກໍຄືທີ່ທຸກຄົນຮູ້ຫັ້ນແຫຼະວ່າຜົວເພິ່ນກໍເປັນຫົວໜ້າໃຫຍ່ຢູ່ບໍລິສັດບ່ອນຟ້າເຮັດວຽກຫັ້ນ. ສ່ວນເມຍເພິ່ນຫັ້ນ ເອື້ອຍຜູ້ນັກການເມືອງ ລາວທັງເປັນນັກການເມືອງແດ່ ລາວມີທຸລະກິດສ່ວນໂຕແດ່ເນາະ, ລາວກໍບໍ່ມີເວລາຮັບແຂກດອກ. ສ່ວນຫຼາຍພວກແລກໍຈະບອກລາວມາພີ້ແຫຼະ ມາກິນເຂົ້າກິນນ້ຳຢູ່ພີ້, ກໍຈະມີແຕ່ພວກແລຮັບ. ແຕ່ວ່າພວກແລກໍຍິນດີຮັບເລີຍທຸກຄົນ ແລບອກລາວຕະຫຼອດວ່າຢາກມາມື້ໃດກໍໄດ້ ຂໍແຕ່ໂທບອກລາວມາໂລດ. ເພາະວ່າລາວຫັ້ນນະຊ່ວຍເຫຼືອແລຫຼາຍແຮງທຸກຄົນ, ຕັ້ງແຕ່ແລມານະ ເລື່ອງວີຊົງວີຊາແລ ລາວຊ່ວຍໝົດກໍເອື້ອຍຜູ້ນັກການເມືອງ. ເຖິງວ່າເພິ່ນຈະບໍ່ໄດ້ຮັບເຮົາຢູ່ເຮືອນຢູ່ນັ້ນຢູ່ນີ້ ແຕ່ວ່າເພິ່ນຊ່ວຍແນວໃຫຍ່ຫັ້ນນະທຸກຄົນ, ເພິ່ນເປັນຜູ້ມີບຸນຄຸນແຮງ. ຟ້າຮຽນຈົບມາແຕ່ລາວ ກໍແມ່ນຜົວເພິ່ນຫັ້ນເອົາເຂົ້າເຮັດວຽກນຳຢູ່ບໍລິສັດ. ແລະຕອນແລມາພີ້ ການທີ່ເຮົາຈະແບບຍື່ນຂໍວີຊາຢູ່ຕໍ່ຫັ້ນນະ ມັນກໍບໍ່ໄດ້ແມ່ນເລື່ອງງ່າຍທຸກຄົນ. ແຕ່ພໍເອື້ອຍຜູ້ນັກການເມືອງເພິ່ນຍົກໂທລະສັບໂທບາດດຽວໜຶ່ງເນາະ ແລກໍຍ່າງໄປເອົາວີຊາເລີຍທຸກຄົນ. ອັນນີ້ແທ້ໄດ໋ອີ່ຫຼີ. ມື້ໜ້າແລຊິເຮັດຄລິບເລົ່າສູ່ຟັງອີກເນາະ, ຕອນທີ່ແລມາທຳອິດ ເອື້ອຍຜູ້ນັກການເມືອງເພິ່ນກໍມາ ແລະເພິ່ນກໍຄ່ອນຂ້າງໂອເຄກັບແລນະ, ເພິ່ນກໍບອກຟ້າຂໍແຕ່ງງານ. ຫຼັງຈາກນັ້ນຟ້າກໍປຶກສາເພິ່ນເລື່ອງວີຊານັ້ນນີ້, ເພິ່ນບອກວ່າບໍ່ຕ້ອງຫ່ວງເນາະ, ເພິ່ນກໍຍົກໂທລະສັບໂທຕອນກາງຄືນເລີຍທຸກຄົນ. ແລະພໍແຕ່ເພິ່ນໂທປຶບ ເຂົາເຈົ້າກໍນັດມື້ນັ້ນມື້ນີ້ ແລະເຂົ້າໄປຫ້ອງການໄປເອົາວີຊາເລີຍ. ໂຫດຂະໜາດ. ເປັນຫຍັງທຸກຄົນຈຶ່ງເຫັນແລແບບຮັບເພິ່ນ ເທກແຄເພິ່ນດີແທ້ ວ່າກໍຍ້ອນແບບນີ້ແຫຼະ, ຂໍແຕ່ເພິ່ນມາແລກໍຄືແບບຕ້ອນຮັບແຮງ. ເພາະວ່າສຳລັບແລແລ້ວເພິ່ນມີບຸນຄຸນສຸດໆເລີຍ, ເພິ່ນຈະແບບໃຫ້ແລຫຼາຍແຮງນະທຸກຄົນ, ໃຫ້ຕະຫຼອດຕະຫຼອດ. ຕອນແລເຮັດດອງເນາະ ກໍຕິດຄຳໃຫ້, ລະເຮັດດອງແລ້ວມາເນາະ ກໍຊື້ເຄື່ອງເຮືອນໃຫ້ແລແດ່ທຸກຄົນ. ທຳມະດາຜູ້ຍິງຢູ່ພີ້ເຂົາເຈົ້າເວລາແຕ່ງງານອອກເຮືອນແລ້ວຫັ້ນນະ ຜູ້ຍິງຈະຕ້ອງໄດ້ຊື້ເຄື່ອງເຮືອນ, ແຕ່ວ່າແລມາແຕ່ໂຕເປົ່າເດ້ທຸກຄົນ, ແລກໍບໍ່ໄດ້ມີເງິນຫັ້ນນະ. ເອື້ອຍນັກການເມືອງເພິ່ນກໍຊ່ວຍ ກໍປູ່ແມ່ຍ່າເນາະ ຊ່ວຍຫຼັກໆເລີຍ ຊ່ວຍຊື້, ລະເອື້ອຍນັກການເມືອງເພິ່ນກໍຊ່ວຍຊື້. ແມ່ນແຕ່ຕອນແລເກີດເອດາຫັ້ນນະທຸກຄົນ ລາວກໍຕິດຄຳໃຫ້ເອດາແດ່ ລະກໍຊື້ຕຽງຊື້ຫຍັງໃຫ້ເອດາໝົດ. ແຖມຍັງບໍ່ພໍທຸກຄົນ, ແຕ່ລະເທື່ອນະ ລາວຈະຊື້ຊີ້ນແກະແບບເປັນໂຕເປັນໂຕຂ້າຫັ້ນນະ ລະກໍແບບແບ່ງມາໃຫ້ແລຕະຫຼອດ. ເພິ່ນມີເຄື່ອງໃຊ້ບໍ່ ມີກະເປົາບໍ່ ອີ່ຫຍັງເພິ່ນກໍຈະເອົາມາໃຫ້ແລ. ແບບເພິ່ນດີແຮງນະທຸກຄົນ, ຄັນຊິເລົ່ານະ ຄລິບນີ້ກໍບໍ່ພໍດອກ ເລົ່າຄວາມດີຂອງເພິ່ນ. ກໍຄືທີ່ທຸກຄົນເຫັນແຫຼະ ມາແຕ່ລະເທື່ອນະ ເອົານັ້ນເອົານີ້ມາໃຫ້ເນາະ, ບໍ່ວ່າຈະເປັນເອດາຫຼືແລ ເພິ່ນຈະແບບເອັນດູແຮງນະທຸກຄົນ. ແລກໍເລີຍແບບວ່າຈັ່ງຊີ້ແຫຼະ ແລກໍແບບຮັບເພິ່ນ, ຂໍແຕ່ເພິ່ນຢາກມາຫາ ແລບໍ່ເຄີຍປະຕິເສດເລີຍ. ແມ່ຍ່ານະ ລາວຈະເກງໃຈແລເນາະ, ລາວຈະມາຖາມກ່ອນຫັ້ນນະວ່າ ເອື້ອຍຜູ້ນັກການເມືອງເພິ່ນຢາກມາກິນເຂົ້າຢາມ ຢາກມາຫາ. ແລກໍຈະບອກຍ່າສະເໝີວ່າ ແມ່ບໍ່ຕ້ອງຖາມລູກເດີ, ຄັນວ່າເອື້ອຍນັກການເມືອງຊິມາ ກໍຄືໃຫ້ເພິ່ນມາໄດ້ເລີຍ, ວ່າເພິ່ນເປັນຜູ້ມີພະຄຸນແຮງເນາະ ທັງຜົວທັງເມຍເພິ່ນ. ແລະຕອນນີ້ກໍພາກັນກິນເຂົ້າແລ້ວ, ເພິ່ນກໍພາກັນນັ່ງລົມກັນ. ເຂົ້າແລ້ວເພິ່ນຈະຈິບຊາເນາະ, ຈິບຊາແລ້ວ ແລ້ວເພິ່ນກໍຈະກິນກາເຟ ແລ້ວກໍມາຕົ້ມກາເຟຕຸລະເກຍໃຫ້. ກາເຟຕຸລະເກຍມັນຈະຕ່າງເນາະທຸກຄົນ, ເຮົາຈະບໍ່ໄດ້ເອົາມາຊົງນ້ຳຮ້ອນລະແລ້ວ ເຮົາຈະຕ້ອງໄດ້ຕົ້ມເອົາ. ແລະເສີບຄູ່ກັບກາເຟຫັ້ນ ເຮົາຈະຕ້ອງມີຊັອກໂກແລັດ ມີຂະໜົມອີ່ຫຍັງເລັກນ້ອຍຫັ້ນນະ ເສີບໃສ່. ແລະຈອກກາເຟເຂົາເຈົ້າກໍຈະເປັນນ້ອຍໆ ຕະມຸຕະມິແນວນີ້ແຫຼະ. ຕອນຕັກກາເຟເຮົາຈະຕ້ອງຕັກຟອງມັນໃສ່ກ່ອນເນາະ, ເອົາຟອງມັນໃສ່ແລ້ວ ລະຈຶ່ງເຢັນນ້ຳກາເຟໃສ່. ກາເຟເຂົາເຈົ້າບອກເລີຍວ່າຄັນບໍ່ລຶ້ງນະກິນບໍ່ໄດ້ເດີທຸກຄົນ, ປຸກແຮງ. ແລະເສີບຄູ່ກັບກາເຟຈະຕ້ອງມີຈອກນ້ຳນ້ອຍໆແປະໃສ່ ເພາະວ່າມັນປຸກຄືແລວ່າຫັ້ນແຫຼະ, ຈະຕ້ອງໄດ້ກິນນ້ຳລອງໃສ່. ແລ້ວຟ້າກໍຊ່ວຍເສີບເນາະ, ຟ້າກໍເສີບໃຫ້. ມື້ນີ້ມື້ພິເສດທຸກຄົນ, ປົກກະຕິແລ້ວຈະບໍ່ໄດ້ເຫັນຟ້າເນາະ, ແຕ່ວ່າມື້ນີ້ພິເສດ ເອື້ອຍຜູ້ນັກການເມືອງກັບຜົວເພິ່ນມາ ລະຟ້າເລີກວຽກມາແຕ່ໄວໆ. ປົກກະຕິ 8 9 ໂມງຈຶ່ງມາ, ແຕ່ວ່າມື້ນີ້ມາແຕ່ 6 ໂມງແລງທຸກຄົນ. ແລະເພິ່ນກໍບໍ່ຢູ່ດົນເນາະ, ເພິ່ນກໍເກງໃຈເຮົາຫັ້ນນະ, ເພິ່ນກິນເຂົ້າແລ້ວ ກິນກາເຟແລ້ວ ລະເພິ່ນກໍອອກມາເລີຍ.